ປາດ ທຸກຄົນ ບ້ານເຮົານັບມື້ນັບຮ້າຍແຮງຂຶ້ນກວ່າເກົ່າ ປານວ່າໃນໜັງກໍຍັງວ່າແມ່ນ ທ່ານຜູ້ຊົມ. ເຈົ້າໜ້າທີ່ຕຳຫຼວດໄດ້ໃຊ້ລົດດັກທາງພໍ່ຄ້າຢາເສບຕິດ ງານນີ້ໄລ່ລ່າກັນຢູ່ກາງຖະໜົນຫຼວງ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານ ເຫດທີ່ມັນເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ ແຕ່ຄລິບວິດີໂອຜູ້ເອົາມາລົງນັ້ນບໍ່ໄດ້ລະບຸວ່າເຫດການນີ້ເກີດຂຶ້ນຢູ່ຈອກໃດແຈໃດ ຢູ່ແຂວງໃດ ຢູ່ເມືອງໃດ. ຕາມເບິ່ງເສັ້ນທາງແລ້ວ ໜ້າຈະເປັນເສັ້ນທາງເຂດແຖວພາກໃຕ້ຫຼາຍກວ່າ ທ່ານຜູ້ຊົມ FC ແຟນຄລັບ. ທີ່ຜ່ານມາພວກເຮົາກໍເຄີຍເຫັນຄລິບເຈົ້າໜ້າທີ່ໄລ່ລ່າຄົນຮ້າຍ ຄົນບໍ່ດີ ຄົນຂີ້ລັກງັດແງະຕາມຖະໜົນຫຼວງນີ້ ເຮົາກໍເຫັນມາຕະຫຼອດຢູ່ເດ້ ບໍ່ແມ່ນວ່າບໍ່ເຄີຍເກີດເລື່ອງລາວແບບນີ້ຂຶ້ນຈັກເທື່ອເນາະ. ແຕ່ວ່າຍ້ອນຫຼັງໄປປະມານຈັກ 10 ຫຼື 15 ປີກ່ອນ ເລື່ອງລາວແບບນີ້ບໍ່ເຄີຍເກີດຂຶ້ນຢູ່ໃນປະເທດລາວເຮົາແມ້ແຕ່ຄັ້ງດຽວ. ແຕ່ວ່າທຸກມື້ນີ້ບ້ານເຮົາມີສື່ສັງຄົມອອນລາຍ ຍິ່ງຈະເລີນຮຸ່ງເຮືອງ ຍິ່ງພັດທະນາ ອາວຸດຍຸດໂທປະກອນ ສິ່ງຕ່າງໆເລີ່ມເຂົ້າມາ ມັນງ່າຍດາຍຂຶ້ນກວ່າເກົ່າແລ້ວ. ເຈົ້າໜ້າທີ່ຕຳຫຼວດກະຮັດກຸມຂຶ້ນ, ສິ່ງທີ່ຜິດກົດໝາຍຈະບໍ່ຜ່ານສາຍຕາເພິ່ນໄປໄດ້ງ່າຍ, ເພິ່ນເອົາຈິງເອົາຈັງແລ້ວ. ໄດ້ມີການດັກຈັບຫຼາຍຄັ້ງຫຼາຍຄາວ, ບໍ່ວ່າຈະຢູ່ໃນພາກເໜືອ, ບໍ່ວ່າຈະຢູ່ໃນພາກໃຕ້ພາກກາງ, ກໍເຫັນຂ່າວມາຕະຫຼອດ. ແລ້ວເຫດການຄັ້ງນີ້ເປັນເຫດການເຊື່ອວ່າເນາະ, ເຂົາເຈົ້າຂຽນຢູ່ໃນວິດີໂອນີ້ວ່າເນາະ, ໜ້າຈະມີກຸ່ມຄົນທີ່ບໍ່ດີເນາະ ໃຊ້ລົດ ໜ້າຈະເປັນລົດຍີ່ຫໍ້ໜຶ່ງ ທ່ານຜູ້ຊົມເນາະ, ເປັນລົດປິກອັບຍີ່ຫໍ້ໜຶ່ງ ໜ້າຈະຂົນຂອງສິ່ງທີ່ຜິດກົດໝາຍ. ວິດີໂອທີ່ພວກເຮົາເຫັນແຊກັນໝົດເຊົ້າມື້ນີ້ ເກີດຂຶ້ນຈາກວິດີໂອຂອງລົດບັນທຸກຄັນໜຶ່ງ. ລົດເຈົ້າໜ້າທີ່ຕຳຫຼວດເປັນລົດກະບະມາຈອດຂວາງທາງເອົາໄວ້ ແລ້ວກະມີລົດອີກຄັນໜຶ່ງ ລົດປິກອັບອີກຄັນໜຶ່ງຕາມຫຼັງມາຕິດໆ ແລ້ວກະມາບອກໃຫ້ລົດບັນທຸກຄັນນີ້ຫັກຫົວເຂົ້າເບິ່ງຂວາມື, ຫັກຫົວເຂົ້າເບິ່ງຂວາມືຂອງເຈົ້າໜ້າທີ່ຕຳຫຼວດ, ໜ້າຈະເປັນເບື້ອງຊ້າຍມືຂອງໂຊເຟີລົດ, ຫັກຫົວເຂົ້າມາຂວາງທາງນີ້ໄວ້, ຄວາມໝາຍເນາະ. ເຊິ່ງເຈົ້າໂຕກະຮູ້ແລ້ວແຫຼະ. ຢູ່ໃນຄລິບວິດີໂອເພິ່ນກໍບອກວ່າ ຫ້ວຍ ເຈົ້າໜ້າທີ່ຕຳຫຼວດບອກຂ້ອຍໃຫ້ຂວາງທາງບໍ ຊິເອົາລົດຂ້ອຍເປັນເກາະກຳບັງບໍ ວ່າຊັ້ນເນາະ. ລາວກໍອາດຈະຮູ້ແລ້ວວ່າລົດທາງຫຼັງຫັ້ນເປັນລົດຂົນສິ່ງຂອງທີ່ບໍ່ດີ, ລາວກໍຮູ້ໂຕແລ້ວ, ລາວກໍຫັກຫົວໄປຂວາງຈົນສຸດທາງແລ້ວ. ແຕ່ວ່າລົດຄັນດັ່ງກ່າວນັ້ນ ຄັນບໍ່ແມ່ນລົດປຣາໂດ ກໍໜ້າຈະເປັນລົດຟໍຈູເນີ ລົງໄຫຼທາງໄປເລີຍ, ວິດຈາກທາງໄປ, ມັນກະບືນໄປໄດ້ ທ່ານຜູ້ຊົມ. ເຈົ້າໜ້າທີ່ຕຳຫຼວດກຳລັງຈະຈົກອາວຸດອອກມາຕໍ່ສູ້ກັນ, ແຕ່ບໍ່ທັນ, ຄົນຮ້າຍມືໄວກວ່າ, ຊັດເປີດທາງຕຸ້ມຕ້າມສອງ, ໄດ້ຍິນສອງຄັ້ງ, ທະລຸໄປ, ເຈົ້າໜ້າທີ່ຕຳຫຼວດບໍ່ທັນ. ບໍ່ທັນລະເຮັດຈັ່ງໃດບາດນີ້? ກະໂດດຂຶ້ນລົດຊັ້ນຕົວະ, ໄລ່ລ່າກັນ, ບໍ່ຮູ້ວ່າໄລ່ລ່າກັນໄປຮອດໃສ. ຄລິບວິດີໂອມີພຽງແຕ່ນາທີກວ່າເທົ່ານັ້ນ. ຜ່ານຈຸດນີ້ໄປແລ້ວກະບໍ່ຮູ້ເລື່ອງລາວຫຍັງທັງໝົດ ທ່ານຜູ້ຊົມ, ວ່າເພິ່ນສຸດທ້າຍຈັບໄດ້ຫຼືບໍ່ໄດ້, ອັນນີ້ບໍ່ຮູ້. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍເນາະ ທ່ານຜູ້ຊົມ. ໂອ້ຍ ລົດຕຳຫຼວດໃຊ້ຂ້ອຍເປັນລົດເກາະກຳບັງ ບາດທີຕາຍ. ເຫັນບໍ່ FC ແຟນຄລັບ ອຸກອາດກ້າຫານ ທຸກຄົນເອີຍ ອຸກອາດກ້າຫານ ແຕ່ເຈົ້າໜ້າທີ່ພວກເຮົາກໍອຸກອາດກ້າຫານ ສາຍໜ້າຈະລາຍງານມາແລ້ວແຫຼະ ຄັນຖ້າວ່າລົດຄັນດັ່ງກ່າວບໍ່ມີສິ່ງຜິດກົດໝາຍ ຄັນວ່າລົດຫັ້ນຖືກຕ້ອງ ຄົນຖືກຕ້ອງ ເຄື່ອງຢູ່ໃນຫັ້ນຖືກຕ້ອງ ກະຄົງຈະບໍ່ແຫກດ່ານ ກະຄົງຈະບໍ່ໜີເຈົ້າໜ້າທີ່ຕຳຫຼວດທີ່ມາຂວາງສະກັດທາງ. ດຽວນີ້ອີງຕາມເພຈຂ່າວ ກະແສຂ່າວຮ້ອນ ເພິ່ນມາຂຽນວ່າເຈົ້າໜ້າທີ່ຕຳຫຼວດເນາະ ສະກັດລົດຂົນຢາວ່າຊັ້ນເດ. ເຈົ້າໜ້າທີ່ຕຳຫຼວດກຳລັງສະກັດຄົນຮ້າຍ ແຕ່ສຸດທ້າຍກະຈັບບໍ່ໄດ້ ເພິ່ນຈົກອາວຸດບໍ່ທັນ ຄົນຮ້າຍຊັດເປີດທາງກ່ອນເນາະ ກໍເລີຍໜີໄປ. ແຕ່ວ່າລົດຄັນດັ່ງກ່າວ ລົດທີ່ມາຊ່ວຍຕຳຫຼວດສະກັດຂວາງທາງນີ້ ກໍຖືວ່າໄດ້ຮັບຄວາມເສຍຫາຍເດ້. ລະງານນີ້ຜູ້ໃດຈະຮັບຜິດຊອບ? ໃຜຈະຮັບຜິດຊອບ? ເຈົ້າໜ້າທີ່ບໍ່ຮັບຜິດຊອບ ກໍຄົງຈະເປັນໜ່ວຍງານລັດແຫຼະຮັບຜິດຊອບ ເພາະວ່າຊ່ວຍທາງເຈົ້າໜ້າທີ່ເພິ່ນຂວາງສະກັດລົດຕ້ອງສົງໄສ. ທ່ານຜູ້ຊົມ FC ແຟນຄລັບ ເຫດການນີ້ເກີດຂຶ້ນຢູ່ບ້ານເຮົາເອງ. ພໍເບິ່ງຊຸດເຈົ້າໜ້າທີ່ຕຳຫຼວດຈະລາຈອນແລ້ວ ເປັນຊຸດບ້ານເຮົາ. ຟັງສຳນຽງສຽງເວົ້າຄົນທີ່ຢູ່ໃນວິດີໂອນັ້ນ ກະເປັນຄົນລາວຂອງພວກເຮົານັ້ນແຫຼະເນາະ. ໂອ້ ຫຼັງຈາກທີ່ເຫັນຄລິບນີ້ອອກມາ ຫຼາຍຄົນກໍສະແດງຄຳຄິດຄຳເຫັນເດ້ທຸກຄົນເອີຍ ສະແດງຄຳຄິດຄຳເຫັນ. ຫຼາຍຄົນກະຍ້ອງຍໍສັນລະເສີນເຈົ້າໜ້າທີ່ບ້ານເມືອງຂອງພວກເຮົາ ທີ່ປັດຈຸບັນນີ້ຫູໄວ ຕາໄວ ສາຍສືບທັນການ ຈົນສາມາດຮູ້ວ່າເພິ່ນຈະເດີນທາງໄປເສັ້ນທາງໃດເນາະ. ເບິ່ງເສັ້ນທາງແລ້ວກໍຄືບໍ່ເປັນເສັ້ນທາງໃຫຍ່ນະ ຄືຊິບໍ່ແມ່ນເສັ້ນທາງເລກທີ 13 ທ່ານຜູ້ຊົມ. ຄັນວ່າເສັ້ນທາງເລກທີ 13 ຄືຊິໃຫຍ່ກວ່ານີ້ ໜ້າຈະເປັນເສັ້ນທາງລະຫວ່າງແຂວງຕໍ່ແຂວງ ລະຫວ່າງເມືອງຕໍ່ເມືອງຫຼາຍກວ່າ ທ່ານຜູ້ຊົມ FC ແຟນຄລັບ. ອັນນີ້ກໍຄືເອົາມາຝາກເອົາມາຕ້ອນພີ່ນ້ອງປະຊາຊົນລາວຂອງພວກເຮົາເນາະ ວ່າເລື່ອງລາວທີ່ມັນເກີດຂຶ້ນນັບມື້ນັບອຸກອາດກ້າຫານຂຶ້ນກວ່າເກົ່າ. ເຈົ້າໜ້າທີ່ຕຳຫຼວດຂອງພວກເຮົາກໍຖືວ່າເກັ່ງຂຶ້ນກວ່າເກົ່ານະ ແຕ່ວ່າງານນີ້ເອົາບໍ່ຢູ່ ກໍຄົງຈະໄລ່ລ່າກັນຍາວນານເນາະ. ກໍຈະໄປຕິດຕາມຕື່ມ ຖ້າຫາກວ່າມີຂໍ້ມູນຂ່າວສານວ່າເຈົ້າໜ້າທີ່ເພິ່ນໄລ່ລ່າທັນບໍ່ ຈັບໂຕໄດ້ທັນບໍ່ ມີກອງກາງເທົ່າໃດເທົ່າໃດ ກໍຈະມາລາຍງານໃຫ້ອີກຄັ້ງໜຶ່ງກໍແລ້ວກັນ. ຄລິບນີ້ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ ລາທ່ານຜູ້ຊົມໄປກ່ອນ ສະບາຍດີ.